ການນຳອົງການປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເຊິ່ງນຳໂດຍທ່ານ ບຸນທາມ ພຸດທະວົງສາ ເຈົ້າເມືອງຫາດຊາຍຟອງ ພ້ອມດ້ວຍພະນັກງານພາຍໃນປົກຄອງເມືອງ ໄດ້ຮ່ວມກັນເປັນເຈົ້າພາບຈັດຕັ້ງງານບຸນກອງອັດຖະມະຫາສາມັກຄີຂອງຊາວເມືອງຂຶ້ນ ຈຳນວນ 40 ກອງ ແລະ ຕົ້ນເງິນຈາກແຕ່ລະບ້ານ, ຫ້ອງການອ້ອມຂ້າງທີ່ມາຮ່ວມເຮັດບຸນ ເພື່ອອຸທິດແດ່ບັນດາບັນພະບຸລຸດຂອງຊາດ ໄດ້ແກ່ ພະຍາເຈົ້າຟ້າງຸ່ມມະຫາລາດ, ເຈົ້າອະນຸວົງ, ເຈົ້າໄຊຍະເສດຖາທິລາດ, ປະທານໄກສອນ ພົມວິຫານ, ປະທານສຸພານຸວົງ ພ້ອມດ້ວຍບັນພະບຸລຸດອື່ນໆ ທີ່ໄດ້ເສຍສະຫຼະເລືອດເນື້ອ ເພື່ອການຕໍ່ສູ້ ແລະ ຕໍ່ຕ້ານສົງຄາມຈັກກະພັດຕ່າງດ້າວ ຈົນເຮັດໃຫ້ປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ ແລະ ພ້ອມນັ້ນກໍຍັງໄດ້ອຸທິດເຖິງອະດີດການນຳຂອງເມືອງຜູ້ທີ່ລ່ວງລັບໄປແລ້ວ ໃຫ້ໄດ້ຮັບສ່ວນບຸນກຸສົນນຳກັນ. ອີກທັງຍັງເປັນການເຮັດບຸນເພື່ອເສີມດວງບາລະມີ, ໂຊກຊະຕາໃຫ້ກັບບ້ານເມືອງ ເພື່ອຄວາມຢູ່ເຢັນເປັນສຸກທົ່ວປວງຊົນ. ດັ່ງນັ້ນຈຶ່ງໄດ້ຈັດຕັ້ງງານກອງບຸນດັ່ງກ່າວຂຶ້ນໃນວັນທີ 13 ພະຈິກ 2015 ຢູ່ທີ່ປົກຄອງເມືອງ. ສ່ວນໃນຕອນບ່າຍວັນດຽວກັນ, ການນຳຂອງເມືອງ ແລະ ພະນັກງານກໍໄດ້ພ້ອມກັນຮັບຟັງທຳພິທີສູດສາລາກາທາງສາສະໜາ ເພື່ອຮັບພອນ ແລະ ຮັບຊົມການສະແດງສິລະປະວັນນະຄະດີຕ່າງໆ. ຈາກນັ້ນໃນວັນທີ 14 ພະຈິກ ເປັນມື້ຕັກບາດພະ 39 ອົງ ແລະ ຖວາຍກອງອັດຖະ ໂດຍມີທ່ານເຈົ້າເມືອງ, ພະນັກງານ, ຫຼັກແຫຼ່ງ ພ້ອມດ້ວຍຊາວພຸດທະສາສະນິກະຊົນທັງພາຍໃນເມືອງ ແລະ ອ້ອມຂ້າງເມືອງ ກໍໄດ້ຮ່ວມກັນຕັກບາດທຳບຸນໃນງານດັ່ງກ່າວນີ້ດ້ວຍ.